ລື່ອງທີ່ວ່າເຮັດໃຫ້ຄູດອຍບໍ່ໄດ້ໄປຊ່ວງນີ້ ພໍ່ແມ່ພີ່ນ້ອງເອີຍເນາະ ກໍຄື ກະສາເຫດທີ່ວ່າຄູດອຍບໍ່ໄດ້ເດີນທາງ ພໍ່ແມ່ພີ່ນ້ອງເນາະ ກະຄືຊ່ວງນີ້ຢູ່ທາງຝັ່ງລາວເຮົາ ເປັນຊ່ວງທີ່ວ່າ ຄືເພິ່ນກຳລັງຈະມີການ ເປີດພາບມາ ພໍ່ແມ່ພີ່ນ້ອງເນາະ ຢູ່ກັບຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ກະມື້ນີ້ປ່ຽນບັນຍາກາດມາຢູ່ທີ່ແຄມແມ່ນ້ຳຂອງ ພໍ່ແມ່ພີ່ນ້ອງເອີຍເນາະ ກະທາງຫຼັງຂອງຄູດອຍໂຕນີ້ເປັນແມ່ນ້ຳຂອງເລີຍ ພໍ່ແມ່ພີ່ນ້ອງເນາະ ແລ້ວກະບ້ານຂອງຄູດອຍຢູ່ເທິງພຸ້ນເນາະ ເພາະວ່າມື້ນີ້ປ່ຽນບັນຍາກາດເນາະ ກະຕອນນີ້ກະຄື 6 ໂມງກັບ 12 ນາທີ ພໍ່ແມ່ພີ່ນ້ອງເນາະ ເປັນເວລາຊ່ວງຕອນເຢັນ ກະຄືນ້ອງພິງໄປຮັບຈ້າງມາ ຄູດອຍຈຶ່ງໄດ້ລົງມາຖ່າຍຄລິບ ພໍ່ແມ່ພີ່ນ້ອງເອີຍເນາະ ກະກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ກະເປັນເວລາສອງສາມມື້ ພໍ່ແມ່ພີ່ນ້ອງ ທີ່ວ່າຄູດອຍບໍ່ໄດ້ລົງຄລິບເນາະ ຫຼັງຈາກທີ່ວ່າຄູດອຍຫອບເຂົ້າຂອງມາແຕ່ເມືອງຜາອຸດົມ ມາແຕ່ເຮືອນຂອງອ້າຍຮັກມາ ແລ້ວກະຄູດອຍຄິດວ່າຈະເອົາເຄື່ອງມາປະຢູ່ເຮືອນ ແລ້ວກະຈຶ່ງຈະກັບໄປຕື່ມ ພໍ່ແມ່ພີ່ນ້ອງເນາະ ແຕ່ວ່າກັບມາຮອດເຮືອນ ແລ້ວກະຄືມີແບບເຫດການ ຫຼືວ່າມີເລື່ອງທີ່ວ່າເຮັດໃຫ້ຄູດອຍບໍ່ໄດ້ໄປຊ່ວງນີ້ ພໍ່ແມ່ພີ່ນ້ອງເອີຍເນາະ ກໍຄືຊ່ວງນີ້ຄູດອຍຈະຢຸດການເດີນທາງໄວ້ກ່ອນ ປະມານຮອດວັນທີ 23 24 ເນາະ ຫຼືວ່າວັນທີ 22 23 24 ນີ້ແຫຼະ ພໍ່ແມ່ພີ່ນ້ອງເນາະ ແລ້ວກະຄູດອຍຖ້າຫາກວ່າຈະເດີນທາງ ຈຶ່ງຈະເດີນທາງປະມານວັນທີ 24 ຫຼືວ່າ 25 ນັ້ນແຫຼະເນາະ ຈຶ່ງຈະເດີນທາງ ກໍຄືໄປທຳພາລະກິດໄດ້ ພໍ່ແມ່ພີ່ນ້ອງເອີຍເນາະ ກະສາເຫດທີ່ວ່າຄູດອຍບໍ່ໄດ້ເດີນທາງ ພໍ່ແມ່ພີ່ນ້ອງເນາະ ກະຄືຊ່ວງນີ້ຢູ່ທາງຝັ່ງລາວເຮົາ ເປັນຊ່ວງທີ່ວ່າ ຄືເພິ່ນກຳລັງຈະມີການເລືອກຕັ້ງ ພໍ່ແມ່ພີ່ນ້ອງເນາະ ກໍຄືມີການເລືອກຕັ້ງຜູ້ແທນສະພານີ້ແຫຼະ ຕາມທີ່ວ່າຄູດອຍໄດ້ຍິນມາເນາະ ກະມື້ທີ່ເພິ່ນຈະເລືອກຕັ້ງກໍໜ້າຈະເປັນມື້ວັນທີ 22 ໂຕນີ້ ພໍ່ແມ່ພີ່ນ້ອງເນາະ ແຕ່ວ່າຊ່ວງນີ້ກໍຢູ່ຊ່ວງທີ່ວ່າເພິ່ນກະກຽມ ພໍ່ແມ່ພີ່ນ້ອງເອີຍເນາະ ກະເປັນທະຫານ ຕຳຫຼວດ ກອງຫຼອນປ້ອງກັນ ກໍຄືໄດ້ອອກເວນຍາມແຕ່ລະມື້ແຕ່ລະຄືນຫັ້ນນະ ພໍ່ແມ່ພີ່ນ້ອງເນາະ ແລ້ວກະບັດນີ້ເລີຍເຮັດໃຫ້ຄູດອຍນີ້ຢຸດການເດີນທາງ ເນື່ອງຈາກກໍຄືລົດຂອງຄູດອຍມັນບໍ່ມີເອກະສານ ພໍ່ແມ່ພີ່ນ້ອງເອີຍເນາະ ກໍຄືໄປກະ ຖ້າຫາກວ່າໄປຊ່ວງນີ້ກໍຄືຕຳຫຼວດເພິ່ນລົງຕັ້ງດ່ານຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ກະຄ້າຍໆທີ່ວ່າຄູດອຍແບບມີລົດມັນບໍ່ສົມບູນແບບ ພໍ່ແມ່ພີ່ນ້ອງເນາະ ເປັນມໍເຕີໄຊທີ່ວ່າມັນເປັນລົດທີ່ວ່າມັນບໍ່ມີເອກະສານ ມັນບໍ່ມີບັດ ມັນບໍ່ມີໃບ ຖ້າຫາກວ່າຄູດອຍເດີນທາງໃນຊ່ວງນີ້ ກໍຄືຖ້າຫາກວ່າທາງດ່ານເພິ່ນກໍຄືຕວດເນາະ ແລ້ວກໍຫາກວ່າລົດຂອງຄູດອຍມັນບໍ່ມີເອກະສານ ເພິ່ນກໍຈະມີການປັບໃໝ ກໍຈະມີການຍຶດລົດແບບນີ້ນະ ພໍ່ແມ່ພີ່ນ້ອງເນາະ ຄູດອຍກໍເລີຍບໍ່ສ່ຽງຊ່ວງນີ້ເນາະ ແລ້ວກໍຈຶ່ງກັບມາຢູ່ເຮືອນ ແລ້ວກໍລໍຖ້າໃຫ້ເພິ່ນ ກໍຄືເລືອກຕັ້ງແລ້ວ ແລ້ວກໍຄູດອຍຈຶ່ງຈະໄດ້ອອກເດີນທາງ ວ່າອອກເດີນທາງແຕ່ລະເທື່ອກໍຄືຄູດອຍກໍລະມັດລະວັງ ພໍ່ແມ່ພີ່ນ້ອງເນາະ ແຕ່ວ່າຄູດອຍກໍຍອມຮັບ ພໍ່ແມ່ພີ່ນ້ອງເນາະ ວ່າຄູດອຍມີລົດທີ່ວ່າບໍ່ມີເອກະສານເນາະ ກໍຮູ້ຢູ່ວ່າມັນຜິດ ພໍ່ແມ່ພີ່ນ້ອງເນາະ ແຕ່ວ່າດ້ວຍຄວາມຈຳເປັນ ພໍ່ແມ່ພີ່ນ້ອງເອີຍເນາະ ຖ້າຫາກວ່າເຮົາຊື້ລົດ ມັນບໍ່ແມ່ນລົດໄທ ມັນບໍ່ແມ່ນລົດຍີ່ຫໍ້ຮອນດ້າມາຂີ່ ກໍຄືເຮົາຂີ່ມັນປະມານປີໜຶ່ງ ສູງສຸດກໍປີໜຶ່ງ ແບບນີ້ມັນກໍປວດ ມັນກໍເພນະ ພໍ່ແມ່ພີ່ນ້ອງເນາະ ແຕ່ວ່າລົດໄທຍີ່ຫໍ້ຮອນດ້ານີ້ມັນດີເນາະ ເຮົາຊື້ມາຂີ່ກໍ ໂອ້ ໄດ້ຫຼາຍປີເຕີບແບບນີ້ນະ ພໍ່ແມ່ພີ່ນ້ອງເນາະ ແຕ່ວ່າເຮົາຈະໄປຊື້ລົດມັນມີບັດມີໃບ ແຕ່ວ່າມັນກໍແພງ ພໍ່ແມ່ພີ່ນ້ອງເນາະ ຂະໜາດລົດຂອງຄູດອຍນີ້ເປັນມືສອງ ຂະໜາດຄູດອຍຊື້ມາກໍ 39,000 ເນາະ ກວ່າທີ່ວ່າຈະໃຊ້ໜີ້ລົດນີ້ 39,000 ນີ້ຕ້ອງໄດ້ຜ່ອນໄປແຕ່ລະເດືອນ ແຕ່ລະເດືອນ ແຕ່ວ່າດຽວນີ້ກໍຄືໝົດເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເນາະ ກໍໝົດໄປຕັ້ງດົນແລ້ວແຫຼະເນາະ ແຕ່ວ່າຍັງແຕ່ເອກະສານ ແລ້ວບັດນີ້ຢູ່ທາງຝັ່ງເຮົາເຮັດເອກະສານມັນແພງ ພໍ່ແມ່ພີ່ນ້ອງເນາະ ກໍຄືຊ່ວງແລ້ວນີ້ເພິ່ນເປີດ ແລ້ວກໍຄູດອຍໄປຖາມ ແລ້ວກໍເພິ່ນ ພິ່ນບອກມັນຢູ່ທີ່ລາວໆປະມານ 30,000 ຖ້າເປັນເງິນໄທເນາະ. ແລ້ວກະຕອນນັ້ນຄູດອຍເກັບເງິນໄດ້ແຕ່ປະມານໝື່ນປາຍນີ້ແຫຼະ ແຕ່ກໍເລີຍບໍ່ໄດ້ເຮັດ ກໍເລີຍຕ້ອງໄດ້ຂີ່ລົດບໍ່ມີເອກະສານຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ຊ່ວງມາຢູ່ເຮືອນກໍຄືບໍ່ໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງເອີຍ ເນື່ອງຈາກວ່າລູກອຸ້ງອິງງໍແງ ພໍ່ແມ່ພີ່ນ້ອງເນາະ ກໍຄືບໍ່ມີຄົນເອົາລູກ ກໍຄືຖ້າຫາກວ່າຄູດອຍກັບມາເຮືອນ ມາຢູ່ເຮືອນ ກໍຄືຄູດອຍຢູ່ກັບລູກ ແລ້ວກະນ້ອງພິງກະໄປຮັບຈ້າງຢູ່ສວນຈີນເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ວ່າເພິ່ນກຳລັງເກັບກ່ຽວຜົນຜະລິດເນາະ ກໍຄືມັນຈະມີໝາກເຜັດ ແລ້ວກະໝາກຖົ່ວຍາວເນາະ. ແຕ່ວ່າຄູດອຍກໍບໍ່ແນ່ໃຈວ່າທາງໄທຈະເອີ້ນໝາກຖົ່ວຍາວນີ້ວ່າແມ່ນຫຍັງ ຫຼືວ່າຈະເປັນຟັກທອງບໍເນາະ ໂຕທີ່ວ່ານ້ອງພິງປູກຢູ່ສວນເນາະ ໂຕທີ່ວ່າມັນເປັນໝາກຍາວໆຫັ້ນນະເນາະ ເຮົາເອົາໄປຕຳແຈ່ວຕຳເອີຍກໍໄດ້ ແລ້ວກໍເອົາເປັນຜັກກັບກໍໄດ້ຫັ້ນນະເນາະ. ແລ້ວກໍມີໝາກຖົ່ວເຫຼືອງຊ່ວງນີ້ນະ ແລ້ວກໍມີຕັດກ້ວຍເນາະ ມັນຈະມີຢູ່ສາມສີ່ຢ່າງນັ້ນແຫຼະ ແຕ່ວ່າທາງຈີນເພິ່ນເກັບກ່ຽວຜົນຜະລິດເນາະ. ແລ້ວກະຄູດອຍກັບມາຮອດເຮືອນ ກໍຄືມາຢູ່ກັບລຸງອິງ ແລ້ວກະນ້ອງພິງກໍໄປຈ້າງ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຄູດອຍກັບນ້ອງພິງນີ້ກໍຄືສະຫຼັບສັບປ່ຽນກັນໄປເນາະ. ຄູດອຍຈະໄປຖ່າຍຄລິບຢ່າງດຽວກໍບໍ່ໄດ້ ພໍ່ແມ່ພີ່ນ້ອງເນາະ ເນື່ອງຈາກວ່າ ກໍຄືລາຍໄດ້ທາງຢູທູບຂອງຄູດອຍນີ້ກໍຄືມັນບໍ່ພໍຢູ່ບໍ່ພໍກິນ ພໍ່ແມ່ພີ່ນ້ອງເນາະ ທີ່ວ່າຄູດອຍໄປຊ່ວຍເຫຼືອສັງຄົມ ເດີນທາງໄປແຕ່ລະເທື່ອກໍຄືດ້ວຍຄວາມທີ່ວ່າຄູດອຍມັກ ພໍ່ແມ່ພີ່ນ້ອງເອີຍເນາະ ຄືມັກຮັກທາງດ້ານຊ່ວຍເຫຼືອ ແລ້ວກະແບບ ຄືເຖິງວ່າເຮົາມີໜ້ອຍ ແຕ່ວ່າເຮົາໄປຊ່ວຍເຫຼືອເພິ່ນ ແບບມັນເປັນສິ່ງເລັກໆນ້ອຍໆ ແຕ່ວ່າເຮົາເຫັນຮອຍຍິ້ມຂອງເພິ່ນ ເຮົາກະມີຄວາມສຸກແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະການຊ່ວຍເຫຼືອກະບໍ່ແມ່ນວ່າເຮົາຈະຖ້າໃຫ້ເຮົາລ່ຳເຮົາລວຍ ແຕ່ວ່າເຮົາກະໄປເທົ່າທີ່ວ່າເຮົາເຮັດໄດ້ ພໍ່ແມ່ພີ່ນ້ອງເນາະ ກະສະຫຼັບສັບປ່ຽນກັນໄປ. ຄູດອຍໄປຖ່າຍຄລິບ ໄປຊ່ວຍເຫຼືອສັງຄົມ ເມື່ອຍກັບມາພັກຢູ່ກັບລູກແບບນີ້ ແລ້ວກະນ້ອງພິງກະໄປຮັບຈ້າງ ສະຫຼັບສັບປ່ຽນກັນແບບນີ້ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າບໍ່ເຮັດແບບນີ້ກໍຄືບໍ່ລອດ ພໍ່ແມ່ພີ່ນ້ອງເອີຍ. ກໍຄືດັ່ງພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ ຍອດວິວຂອງຄູດອຍ 1,000 2,000 ພໍ່ແມ່ພີ່ນ້ອງເນາະ ຄົນເບິ່ງເນາະ ກໍຄື 1,000 ວິວ 2,000 ວິວ ມັນຕ່າງຈາກຄົນອື່ນໆ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍຍອດວິວມັນບໍ່ດີ ຍອດວິວມັນບໍ່ດີ ແລ້ວກໍເຮັດໃຫ້ລາຍໄດ້ມັນບໍ່ຫຼາຍ ມັນບໍ່ພໍນະ ພໍ່ແມ່ພີ່ນ້ອງເນາະ. ເດືອນໃດກໍໄດ້ໜ້ອຍດຽວແບບນີ້ນະ ບາງເດືອນກໍບໍ່ໄດ້ຫັ້ນນະເນາະ. ກໍເລີຍເຮັດໃຫ້ຄູດອຍກັບນ້ອງພິງກໍຕ້ອງໄດ້ສະຫຼັບສັບປ່ຽນກັນໄປເນາະ. ຖ້າວ່າຄູດອຍຢູ່ ນ້ອງພິງກໍໄປ ຄູດອຍໄປ ນ້ອງພິງຢູ່ ແບບນີ້ຫັ້ນນະເນາະ. ແຕ່ວ່ານ້ອງພິງເພິ່ນກໍບໍ່ຄິດຍ່ອຍຄືຄົນອື່ນ ພໍ່ແມ່ພີ່ນ້ອງເນາະ. ຄູດອຍໄປ ນ້ອງພິງກໍເຕັມໃຈເນາະ ເພາະວ່າຕ້ອງໄດ້ສະຫຼັບສັບປ່ຽນກັນ ພໍ່ແມ່ພີ່ນ້ອງເອີຍ ສະເພາະຄູດອຍກັບນ້ອງພິງເນາະ. ແລ້ວກະບັດນີ້ຖ້າຫາກວ່າຄູດອຍອອກໄປທຳພາລະກິດ ຈຶ່ງໄດ້ຖ່າຍຄລິບ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າຄູດອຍຢູ່ເຮືອນກໍຄື ໂອ້ໂທ້ ພໍ່ແມ່ພີ່ນ້ອງເອີຍ ຂະໜາດຄູດອຍຕັ້ງກ້ອງປະ ລຸງອິງກະມານັ່ງຢູ່ຕັກນີ້ແລ້ວ ສະບາຍດອກສະບາຍດີ ວ່າແນວນີ້ແບບງໍແງ ແລ້ວກະເຮັດໃຫ້ແບບຄູດອຍຖ່າຍຄລິບມັນບໍ່ສະດວກ ແລ້ວກະລຸງອິງກວນງໍແງຫັ້ນນະ ອ້ອນພໍ່ ພໍ່ແມ່ພີ່ນ້ອງເອີຍ ຍອມເນາະ. ແລ້ວກະເຮັດໃຫ້ຄູດອຍນີ້ ຖ້າຫາກວ່າມາຢູ່ເຮືອນກະຊອກໂອກາດທີ່ວ່າຈະຖ່າຍຄລິບມັນຍາກ ເພາະວ່າລູກອຸ້ງອິງງໍແງໂພດ ພໍ່ແມ່ພີ່ນ້ອງເອີຍເນາະ. ຂະໜາດນ້ອງພິງໄປຮັບຈ້າງ ກັບມາຕອນແລງກໍຄື ແທນທີ່ຢູ່ກັບຄູດອຍໝົດມື້ ແທນທີ່ຢູ່ກັບພໍ່ໝົດມື້ ແລ້ວກະຈະແລ່ນໄປຫາແມ່ ແມ່ມາກະແບບບໍ່ສົນເລີຍ ພໍ່ແມ່ພີ່ນ້ອງເນາະ. ກະຍອມຄືກັນ ລຸງອິງຕິດພໍ່ຫຼາຍ ກະເລີຍເຮັດໃຫ້ຊ່ວງນີ້ຄູດອຍກະບໍ່ໄດ້ລົງຄລິບເນາະ ແຕ່ຄູດອຍກະຈະຍາດເວລາຢູ່ ຄືມື້ນີ້ເນາະ ນ້ອງພິງມາ ກະມາເອົາລູກຕອນແລງແບບນີ້ ຄູດອຍກໍແລ່ນລົງມາຢູ່ທີ່ນ້ຳຂອງເນາະ. ກະທາງລຸ່ມນີ້ກະເປັນນ້ຳຂອງເນາະ ເຮືອນຂອງຄູດອຍກະນີ້ຢູ່ທາງເທິງພຸ້ນແຫຼະ ພຸ້ນ ພໍ່ແມ່ພີ່ນ້ອງເນາະ ເຮືອນຕັ້ງຢູ່ເທິງພຸ້ນ. ຄູດອຍກໍລົງມາຢູ່ທີ່ຮິມແມ່ນ້ຳຂອງນີ້ເນາະ ເພາະວ່າໜີລູກອຸ້ງອິງ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຖ່າຍຢູ່ເຮືອນ ອັດຢູ່ເຮືອນ ກໍຄືມັນຈະບໍ່ໄດ້ຖ່າຍ ລູກອຸ້ງອິງກໍອາດຈະມາກວນຕະຫຼອດເນາະ. ກະເປັນເຮືອນທີ່ວ່າບໍ່ມີພໍ່ເຖົ້າແມ່ເຖົ້າຢູ່ນຳ ພໍ່ແມ່ພີ່ນ້ອງເນາະ. ສຳລັບຄູດອຍກັບລູກອຸ້ງອິງ ກະແຮງຊ້ຳຮ້າຍກໍຄືນ້ອງພິງກະບໍ່ຊ່າງຂີ່ມໍເຕີໄຊຕື່ມ ແລ້ວກະມໍເຕີໄຊກະມີແຕ່ຄັນດຽວຕື່ມ ພໍ່ແມ່ພີ່ນ້ອງເນາະ. ຖ້າວ່າຄູດອຍເດີນທາງໄປ ກໍຄືນ້ອງພິງກັບລູກອຸ້ງອິງກະຢູ່ເຮືອນ ກໍບໍ່ຊ່າງໄປໃສ. ຖ້າຫາກວ່າຈະໄປຫຍັງກະ ລົດກະຄູດອຍເອົາໄປແບບນີ້ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມີລົດຢູ່ເຮືອນ ແລ້ວກະຄູດອຍໄປກະຍັງຫາພີ່ຫານ້ອງໄປສົ່ງແບບນີ້ກະຍັງມີຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຖ້າວ່າໂຕນີ້ເຮົາມີແຕ່ລົດຄັນດຽວ ຖ້າວ່າຄູດອຍເດີນທາງໄປກະມີແຕ່ຢູ່ເຮືອນ ບໍ່ຊ່າງໄປໃສເນາະ. ຄູດອຍກະຍັງຄິດຍາກຢູ່ ຖ້າຫາກວ່າໃຫ້ລູກອຸ້ງອິງເຂົ້າໂຮງຮຽນ ຈະເຮັດແນວໃດໄປຮັບໄປສົ່ງແບບນີ້ຫັ້ນນະເນາະ. ຕອນທີ່ວ່າຄູດອຍຢູ່ບ້ານກະເປັນຄູດອຍໄປຮັບໄປສົ່ງໄດ້ ບໍ່ເປັນຫຍັງ. ແຕ່ວ່າຖ້າຫາກວ່າຄູດອຍອອກວຽກນອກ ຄືໄປຄ້າງຄືນ ໄປຖ່າຍຄລິບຢູ່ບ່ອນໄກແບບຊີ້ນະ ພໍ່ແມ່ພີ່ນ້ອງເນາະ ກະບໍ່ມີຄົນໄປຮັບໄປສົ່ງແບບນີ້ຫັ້ນນະເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະບໍ່ຊ່າງຈະວ່າເນາະ ກະຄອຍສູ້ຊົນ ເຮັດໄດ້ສ່ຳໃດກະເຮັດໄປສ່ຳນັ້ນເນາະ. ທີ່ສຳຄັນກະຢ່າລືມເດີ ບັນດາພໍ່ແມ່ພີ່ນ້ອງເນາະ ກະຝາກເປັນກຳລັງໃຈໃຫ້ຄູດອຍເນາະ ກັບຄອບຄົວ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະເປັນກຳລັງໃຈໃຫ້ຄູດອຍ ໂດຍການກົດໄລກົດແຊ ພໍ່ແມ່ພີ່ນ້ອງເອີຍເນາະ. ຍາມໃດທີ່ວ່າຄູດອຍໄປຊ່ວຍເຫຼືອສັງຄົມ ກະຝາກທຸກຄົນເນາະ ເຂົ້າມາເປັນກຳລັງໃຈໃຫ້ຄູດອຍ ກົດໄລກົດແຊ ເພື່ອທີ່ວ່າຈະໃຫ້ຄູດອຍມີກຳລັງໃຈໃນການໄປຊ່ວຍເຫຼືອສັງຄົມຕໍ່ໆໄປ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ກະ ໂອ້ ເວລາກະຢາກຄ່ຳຢາກມືດແລ້ວແຫຼະ ພໍ່ແມ່ພີ່ນ້ອງເນາະ. ເມື່ອກີ້ກະ 6 ໂມງ ດຽວນີ້ກະກຳລັງຊິຮອດ 6 ໂມງເຢັນ ພໍ່ແມ່ພີ່ນ້ອງເນາະ. ກະມາຢູ່ທີ່ຮິມແມ່ນ້ຳໂຂງນີ້ແຫຼະເນາະ ປ່ຽນບັນຍາກາດ ພໍ່ແມ່ພີ່ນ້ອງເອີຍ. ອາກາດ ໂອ້ ຄວາມເຢັນ ພໍ່ແມ່ພີ່ນ້ອງເນາະ ສຸດເລີຍເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໂອ້ໂທ້ ພາບບັນຍາກາດເນາະ ຢູ່ລິມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ພາບບັນຍາກາດຢູ່ລິມແມ່ນ້ຳຂອງ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ກໍເປັນຕາຝັ່ງໜ້ອຍໜຶ່ງ ນີ້ ທາງນັ້ນກໍຈະເປັນຝັ່ງໄທ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຝັ່ງໄທນີ້ກໍຄືເພິ່ນເຮັດຕານເຈື່ອນລົງໄປໝົດແລ້ວ ພໍ່ແມ່ພີ່ນ້ອງເນາະ. ຍັງແຕ່ຝັ່ງລາວ ກະຝັ່ງລາວນີ້ຄິດວ່າໜ້າຈະບໍ່ເກີດເນາະ ເອົາໄວ້ປະມານອີກສັກສອງສາມຊາດພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ແຕ່ວ່າຝັ່ງໄທນີ້ເພິ່ນເຮັດຕັ້ງແຕ່ເໜືອພຸ້ນລົງມາເນາະ ຕານເຈື່ອນໝົດ. ນີ້ ໝູນເປັນມຸມ 360 ອົງສາເລີຍເນາະ. ກະໂຕນີ້ກະເປັນຢູ່ກອງເຮືອນຂອງຄູດອຍເນາະ ຢູ່ລິມແມ່ນ້ຳໂຂງເນາະ. ທາງເທິງກະເປັນເຮືອນ ພໍ່ແມ່ພີ່ນ້ອງເອີຍເນາະ. ທາງນັ້ນກະເປັນເຮືອນເພິ່ນ ແດນກະຢູ່ນີ້ ພໍ່ແມ່ພີ່ນ້ອງເນາະ. ນີ້ ຮົ້ວຢູ່ນີ້ເນາະ ນີ້. ໂທ້ ພາບບັນຍາກາດຕອນແລງ ພໍ່ແມ່ພີ່ນ້ອງເອີຍ ຢູ່ທີ່ຮິມແມ່ນ້ຳໂຂງເນາະ. ພາບບັນຍາກາດກໍຈະປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະ ໂອ້ໂທ້ ອາກາດນີ້ສຸດຍອດເລີຍເນາະ. ເສຍດາຍແຕ່ວ່າຄູດອຍບໍ່ມີເຮືອ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າຄູດອຍມີເຮືອນີ້ ໂອ້ໂທ້ ຫາປູຫາປານີ້ມັນສະບາຍ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຖ້າຫາກວ່າມັນບໍ່ມີເຮືອນີ້ກໍຫາໄດ້ຢູ່ ແຕ່ວ່າມັນຫາໄດ້ແຕ່ແຖວນີ້ ພໍ່ແມ່ພີ່ນ້ອງເນາະ. ເພາະວ່າເຮົາບໍ່ມີເຮືອ ແລ້ວກໍເຮົາຈະໄປຕາມແຄມນ້ຳແບບນີ້ມັນລຳບາກ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າເຮົາມີເຮືອ ແລ້ວກໍເຮົາກໍຂີ່ເຮືອເມືອຕາມແຄມນ້ຳແບບນີ້ ມັນສະບາຍເນາະ ເຮົາໄປມັນໄດ້ໄກ. ແຕ່ວ່າເຮົາຈະໄປຕາມແຄມນ້ຳແບບນີ້ກໍຄື ໂອ້ໂທ້ ເນາະ ນີ້ ບ່ອນມັນສະບາຍມັນກໍສະບາຍແບບນີ້ ບ່ອນມັນລຳບາກມັນກໍລຳບາກແບບນີ້ ໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ຕາເວັນກະຕົກດິນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ຕາເວັນກະຈະຢູ່ພຸ້ນ ຕົກດິນທາງພຸ້ນແຫຼະເນາະ. ໂທ້ ກະໂອເຄເນາະ. ສຳລັບຄລິບນີ້ກະມາຫອມປາກຫອມຄໍ ພໍທີ່ວ່າໃຫ້ຫາຍຄິດຮອດກັນ ບັນດາພໍ່ແມ່ພີ່ນ້ອງເນາະ. ກະພາລະກິດກະຍັງມີຢູ່ ພໍ່ແມ່ພີ່ນ້ອງເນາະ, ກະຄືຄູດອຍໄດ້ວ່າເມື່ອກີ້ເນາະ ໄດ້ວ່າໃນຕົ້ນຄລິບ ກະຄືຊ່ວງນີ້ຢູ່ໃນຊ່ວງທີ່ວ່າເພິ່ນເລືອກຕັ້ງເນາະ, ຄູດອຍເດີນທາງໄປມາມັນບໍ່ຄ່ອຍສະດວກເນາະ. ເນື່ອງຈາກວ່າລົດຂອງຄູດອຍມັນບໍ່ມີເອກະສານ ມັນບໍ່ມີປ້າຍເນາະ. ຖ້າຫາກວ່າເພິ່ນເລືອກຕັ້ງແລ້ວເປັນທີ່ຮຽບຮ້ອຍແລ້ວກະ ຄູດອຍຈຶ່ງຈະໄດ້ອອກເດີນທາງໄປອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍຄູດອຍກະຂໍອວຍໄຊໃຫ້ພອນໃຫ້ໝົດສູ່ຄູ່ສູ່ຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ, ຄິດສິ່ງໃດ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປແລ້ວເນາະ. ສະບາຍດີ.